ມາເອົາກ້ວຍໃຫ້ເຈົ້ານາຍມື້ນີ້ ໄປສາຍສອງ ໃຫ້ບ່າວເສົາເອົາຫວີ ແລະ ຢ່າຖິ້ມແຮງນະ. ໂອ້ ຕາຍແລ້ວໝໍນີ້ ຈັກຊິໄດ້ຈັກຫວີພີ່ນ້ອງ. ງາມມາເລີຍເດ້ກ້ວຍກະ ກ້ວຍແກ່ແລ້ວບໍ່ພີ່ນ້ອງ ວ່ານີ້ເບິ່ງດູ. ໝໍນີ້ວ່າຍັງບໍ່ແກ່ ຫຼ່ຽມມັນຍັງບໍ່ຫຼົບ. ອັນນີ້ວ່າແກ່ແລ້ວ ກ້ວຍມັນບໍ່ອ້ວນ ກ້ວຍມັນບໍ່ເຕັມ. ລະວັງຫັກເດີ. ໂອເຄ ນີ້ແຫຼະພີ່ນ້ອງ ເຮັດງານທາງໜ້າຮ້ານ ແລ້ວກະເຈົ້ານາຍສັ່ງມາເອົາກ້ວຍ ເອົາໃຫ້ເຂົາ. ສວນນີ້ພີ່ ຄອຍໄດ້ດູແລໄດ້ນີ້. ຕອນແລງຄ່ອຍເລີກງານພຸ້ນກໍມາພີ້ແຫຼະບາດນີ້ ມາເບິ່ງວຽກໃນສວນອີກ. ແຕ່ຄ່າແຮງກະເພິ່ນກະຊິໄລ່ໃຫ້ຕ່າງຫາກເດີ ນີ້ເພິ່ນກະຊິໃຫ້ເປັນລາຍເດືອນ. ກະບໍ່ແພງດອກພີ່ນ້ອງ ມື້ເຮັດມື້ບໍ່ເຮັດ ມື້ໃດເມື່ອຍຂ້ອຍກໍຢຸດ. ຂ້ອຍເມື່ອຍເຮັດແຕ່ງານໜ້າຮ້ານ ຂ້ອຍກໍບໍ່ມາເຮັດ. ສ່ວນໃຫຍ່ແລ້ວກະຊິມາຕະຫຼອດພີ່ນ້ອງ ບໍ່ຄ່ອຍໄດ້ຢຸດດອກ. ຂ້ອຍລຸຕະຫຼອດ. ຢູ່ແລ້ວຈັກຜູ້ໃດບໍ່ມ່ວນ ຄົນມັນເຄີຍເຮັດວຽກແລ້ວແມ່ນບໍ່ພີ່ນ້ອງວ່າ. ສຳລັບຂ້ອຍເດ້ ແຕ່ຄົນອື່ນບໍ່ຮູ້ຄືກັນ. ແຕ່ໃນໝໍນີ້ນີ້ ໝໍນີ້ຢຽດຢ່າງດຽວ ມັນເຮັດບໍ່ໄປໃສ. ກິນແລ້ວນອນ ກິນແລ້ວນອນ. ກ້ວຍກໍເຫັນບໍ່? ຈັກຫວີອາຈານ? ຈັກ ບໍ່ໄດ້ນັບ. 10 ປາຍພຸ້ນແຫຼະເນາະ. ແມ່ນບໍ່? ໂອ້ ບັກຍາວໆໜຶ່ງພີ່ນ້ອງ ມັນ 12 ໄດ້ຢູ່ 12 ຫວີ. ເອົາ ຄລິບນີ້ກະນີ້ແຫຼະພີ່ນ້ອງເອີຍ ຊີວິດຄົນຕົ້ນທຶນຕ່ຳ ເຮັດສູ່ຢ່າງເພື່ອເງິນເນາະ. ຄັນບໍ່ມີເງິນເຮົາກໍຢູ່ບໍ່ໄດ້ອີກ ບ້ານເຂົາເມືອງເຂົາ. ຢູ່ບ້ານເຮົາຍັງວ່າໄຄໄດ໋ ຈ້ຳແຈ່ວປາແດກກໍຍັງຢູ່ໄດ້. ຂີ້ຄ້ານເຂົາກໍໄລ່ໜີອີກວ່າ. ຂີ້ຄ້ານເຂົາກໍບໍ່ໃຫ້ຢູ່ຕົວະ ໃນຫ້ອງ ເຂົາກໍໄລ່ໜີໄດ໋. ຖ້າມັນຍາກອີກເນາະ. ຍາກອີກ. ໂອ້ ເປັນລູກນ້ອງກ່ອນນີ້ ຂີ້ຄ້ານບໍ່ເປັນ. ເອົາ ພີ່ນ້ອງ ຫາເກັບເງິນໄດ້ຫຼາຍໆ ກັບໄປຢູ່ບ້ານເຮົາພຸ້ນ ລອງເປັນເຈົ້ານາຍເຈົ້າຂອງເບິ່ງ ຜູ້ໃດທີ່ວ່າສະໝອງດີໆ ທີ່ວ່າທຳທຸລະກິດໄດ້. ໝໍນີ້ເງິນ 500,000 ບາດ ກັບເມືອຊື້ລົດຮອນໄດຄັນໜຶ່ງ ຢູ່ບໍ່ພໍປີ ມາເປັນລູກນ້ອງກໍເບິ່ງ ມັນໄປເລີຍ. ໂອ້ຍ ຍອມມັນອີ່ຫຼີ ຈັກວ່າຢູ່ ເສຍດາຍ ພາດພີ່ນ້ອງເອີຍ. ບໍລິຫານບໍ່ເປັນ ເຈັງ ບໍລິຫານບໍ່ເປັນ. ຄລິບນີ້ກໍໄປກ່ອນພີ່ນ້ອງ ບາຍບາຍ.